ຫຼັງຈາກບ່າວຕັນມາເບິ່ງໜັງຢູ່ນີ້ ແລ້ວເດີນທາງກັບໄປ ປາກົດວ່າເຫັນເປັນຜີໂພງທຸກຄົນຢູ່ຫັ້ນ ເປັນແສງແດງໆ ເປັນຈຸດທີ່ເຄີຍມີຄົນຜູກຄໍຕາຍ ຫຼືວ່າຍິງກັນຕາຍນະ ຕັ້ງແຕ່ສະໄໝ 20 ປາຍປີຫຼັງ ກໍຄືຕົ້ນໄມ້ຕົ້ນນີ້ເລີຍເນາະ. ເວົ້າແລ້ວກໍຂົນໜາວລຸກເລີຍທຸກຄົນ. ມາຫຼິ້ນຢູ່ໃນສາລາໂຮງທຳຢູ່ນີ້ ແຂກເອົາມາດ້ວຍຄວາມສຽງດັງ ປາກົດວ່າອ້າຍຄົນນັ້ນມານອນໄດ້ຄືນໜຶ່ງ ປາກຂອງລາວກໍບ້ຽວທຸກຄົນ. ທັກທາຍສະບາຍດີທຸກຄົນ. ຕອນນີ້ບ່າວຕັນຢືນຢູ່ທີ່ບ້ານເກົ່າບ້ານເດີມ ທີ່ເປັນບ່ອນຝັງສາຍແຮ່ແຜ່ສາຍບືຂອງບ່າວຕັນເອງເນາະ. ບ້ານນີ້ຊື່ວ່າບ້ານສົບຍວງ ເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊນະທຸກຄົນ. ຖືວ່າໝູ່ບ້ານນີ້ເປັນໝູ່ບ້ານເກົ່າ ໝູ່ບ້ານແກ່ອີກແຫ່ງໜຶ່ງຂອງຊົນເຜົ່າໄທແມນ ໂດຍສະເພາະແມ່ນຊົນເຜົ່າຂອງບ່າວຕັນເອງ. ມື້ນີ້ບ່າວຕັນຈະພາມາເລາະເບິ່ງບັນຍາກາດເກົ່າໆ ແລະກະທີ່ສຳຄັນທຸກຄົນ ບ້ານນີ້ມີຕຳນານຄວາມລີ້ລັບຫຼາຍຢ່າງໃດ໋ ໂດຍສະເພາະແມ່ນປະສົບການຂອງບ່າວຕັນເອງ ແລະກະຜູ້ເຖົ້າຜູ້ແກ່ເພິ່ນເລົ່າໃຫ້ຟັງເນາະ. ຫຼາຍໆຄົນໃນໝູ່ບ້ານນີ້ກໍຈະຮູ້ດີວ່າໝູ່ບ້ານນີ້ເປັນແນວໃດສະໄໝແຕ່ກີ້ເນາະ. ທີ່ເຂົາເຈົ້າຕ້ອງຍ້າຍບ້ານຂຶ້ນໄປຢູ່ບ້ານເທິງນີ້ ເດີມທີແລ້ວມັນນ້ຳຖ້ວມທຸກຄົນ. ນ້ຳຖ້ວມນີ້ຖືວ່າເກືອບເຄິ່ງໜຶ່ງຂອງຕົ້ນໝາກພ້າວພຸ້ນໃດ໋ ຕອນບ່າວຕັນຍັງຢູ່ເນາະ ກໍຍັງພໍຈື່ໆຢູ່ຕອນຍັງນ້ອຍຫັ້ນນະ. ແຕ່ວ່າເລື່ອງທີ່ບ່າວຕັນຈະມາເລົ່າສູ່ຟັງກໍຄືເລື່ອງຜີໂພງທຸກຄົນ. ຕອນຍັງນ້ອຍນີ້ເຮືອນບ່າວຕັນ ເຮືອນແມ່ເຖົ້າ ຈະຢູ່ຈຸດໆນັ້ນເນາະ ຢູ່ງອຍພູຫັ້ນເລີຍ. ເຮືອນປ້າກໍຈະຢູ່ຈຸດນັ້ນ. ແລະບັດນີ້ໝູ່ບ້ານນີ້ນີ້ບໍ່ມີໂທລະທັດ ຫຼືບໍ່ມີທີວີເບິ່ງທຸກຄົນ ເພາະວ່າຍ້ອນໄປປະມານຢູ່ 20 ປາຍປີຫຼັງນະ ໝູ່ບ້ານນີ້ຈະບໍ່ມີໄຟຟ້າເນາະ ເສົາໄຟແບບນີ້ຄືຈະບໍ່ມີເລີຍ. ສ່ວນຫຼາຍກໍຈະມີເປັນເຄື່ອງປັ່ນໄຟ ກໍຄືບ້ານນີ້ ຈຸດໆນີ້ເລີຍເນາະ ທີ່ເພິ່ນມີໂທລະທັດໃນການເບິ່ງ ແລະຄົນໝົດໝູ່ບ້ານນີ້ກໍຈະພາກັນມາເບິ່ງໂທລະທັດຢູ່ເຮືອນນີ້ແຫຼະເນາະ. ແຕ່ຂ້ອຍກໍບໍ່ຈື່ວ່າເປັນເຮືອນໃຜແລ້ວ ເພາະວ່າຫຼາຍປີແລ້ວແຫຼະ ປະມານ 27 28 ປີແລ້ວນະ ທີ່ພວກເຮົາໄດ້ຍ້າຍຂຶ້ນໄປຢູ່ບ້ານເທິງ. ແຕ່ວ່າເດີມທີແລ້ວແມ່ນມາເບິ່ງໜັງຢູ່ນີ້ ແລະມີມື້ນັ້ນນະທຸກຄົນ ບ່າວຕັນກັບແມ່ໄດ້ຍ່າງມາຈາກຈຸດໆນັ້ນແຫຼະ ເພື່ອມາເບິ່ງໜັງທຸກຄົນ ມາເບິ່ງໜັງຢູ່ເຮືອນນີ້. ແລະບັດນີ້ຫັ້ນ ຊ່ວງນັ້ນພໍດີວ່າບໍ່ແນ່ໃຈວ່າແມ່ນປ້າ ຫຼືແມ່ນອັນນ້າສາວເກີດລູກເນາະ ແລ້ວເອົາອັນຜ້າສິ້ນທີ່ມີຄາບເລືອດຂອງເດັກນ້ອຍເກີດໃໝ່ຫັ້ນນະ ໄປຫ້ອຍໄວ້ຢູ່ໃນອັນກະຕໍຢູ່ຫັ້ນ. ກະຕໍໝາຍເຖິງຕໍໄມ້ຫັ້ນແຫຼະທຸກຄົນ ພາສາໄທແມນເຮົາເອີ້ນກະຕໍເນາະ. ໄປຫ້ອຍປະໄວ້. ບັດນັ້ນເວລາຢູ່ 10 ໂມງກາງຄືນ ຫຼືວ່າ 11 ໂມງນີ້ແຫຼະ ຫຼັງຈາກບ່າວຕັນມາເບິ່ງໜັງຢູ່ນີ້ ແລ້ວເດີນທາງກັບໄປ ປາກົດວ່າເຫັນເປັນຜີໂພງທຸກຄົນຢູ່ຫັ້ນ ເປັນແສງແດງໆ ແລ້ວກະບໍ່ແດງດອກ ເປັນຄ້າຍໆຂາວໆ ເຮັດເປິນເວິນເປິນເວິນຍ່າງລອຍເຂົ້າໄປໃນປ່ານະ. ກໍເລີຍໄດ້ເອີ້ນພໍ່ເຖົ້າ ເອີ້ນລຸງມາເອົາໃບພ້າວ ແລະກ້ານພ້າວນະ ຕີໄປ ຫາຍແວັບເຂົ້າໄປໃນປ່ານະ. ແລະກໍອີກຫຼາຍຄົນໄດ້ເຫັນ ໂດຍສະເພາະແມ່ນທາງຈຸດໆນັ້ນເນາະ ເປັນທາງທ່າລົງນ້ຳນີ້ ກາງຄືນນີ້ ສະໄໝທີ່ເຂົາເຈົ້າບໍ່ທັນໄດ້ບຸກເບີກເຮັດສວນມັນຕົ້ນນີ້ ບໍ່ມີໃຜກ້າມາເລີຍເດ້ແຖວນີ້ນະ ເພາະວ່າອາດຈະມີຕຳນານ ແລະກະມີເລື່ອງลี้ລັບ ໂດຍສະເພາະແມ່ນຜີໂພງ ຜີກະສື ແລະກະເປັນວິນຍານຕ່າງໆແຫຼະທຸກຄົນ. ແລະຈຸດໆນີ້ ດຽວຂ້ອຍຊິພາທຸກຄົນມາເບິ່ງ ເປັນຈຸດທີ່ເຄີຍມີຄົນຜູກຄໍຕາຍ ຫຼືວ່າຍິງກັນຕາຍນະ ຕັ້ງແຕ່ສະໄໝ 20 ປາຍປີຫຼັງ ກໍຄືຕົ້ນໄມ້ຕົ້ນນີ້ເລີຍເນາະ. ເວົ້າແລ້ວກໍຂົນໜາວລຸກເລີຍທຸກຄົນ. ນີ້ເລີຍເນາະ ແລ້ວກໍເຄີຍມີອັນນ້າບ່າວຂ້ອຍຫັ້ນ ລາວບໍ່ໄດ້ກ້າມາເລີຍທຸກຄົນ. ຄັນຄ່ຳໜ້ອຍໜຶ່ງນີ້ລາວບໍ່ກ້າມາເລີຍ ເພາະວ່າລາວບໍ່ກ້າກາຍນະຈຸດໆນີ້ ເພາະວ່າຈຸດນີ້ນີ້ເຄີຍມີຄົນຍິງກັນຕາຍ ຫຼືວ່າຜູກຄໍຕາຍເນາະ. ເປັນຕົ້ນໄມ້ ປັດຈຸບັນນີ້ກໍມີຕົ້ນໄຮນີ້ກຳລັງກ່ຽວຄືຕົ້ນຕານຄືເນາະ. ກາງຄືນນີ້ ສະໄໝແຕ່ກີ້ມັນເປັນປ່າຮົກເດ້ເນາະ ບໍ່ທັນມີຄົນມາເຮັດມັນຕົ້ນ ແລ້ວກໍບໍ່ທັນມີໄຮ່ເຂົ້າເທື່ອນີ້ ຮົກເດ້ ຕຶບໜາຂະໜາດເລີຍແຖວນີ້ນະ. ຢ້ານ ຄ່ຳປຸບນີ້ບໍ່ມີໃຜຢາກກ້າຂີ່ລົດກາຍເລີຍແຖວນີ້. ອັນນີ້ບໍລິເວນຫ້ອງນ້ຳເກົ່າເນາະ ດຽວນີ້ກໍເຫຼືອເປັນເສດ ເປັນປູນ ເປັນກໍ່ສ້າງນີ້ຍັງຄືເກົ່າຢູ່ທຸກຄົນ. ເພາະວ່າຈຸດນີ້ນີ້ເປັນເຮືອນຂອງພີ່ນ້ອງຫັ້ນແຫຼະ ແຕ່ວ່າເຂົາເຈົ້າຍ້າຍໄປຫຼາຍປີແລ້ວ ກໍຍັງເຫຼືອແຕ່ນີ້ ເພາະວ່າໝົດໝູ່ບ້ານນີ້ມີເຮືອນກໍ່ແບບນີ້ນີ້ປະມານຢູ່ພຽງແຕ່ຫຼັງສອງຫຼັງໜຶ່ງນະ. ອັນນີ້ກໍຍັງເຫຼືອພຽງແຕ່ສ່ຳນີ້ ແລະ ອີກອັນໜຶ່ງ ຊ່ວງ 2-3 ປີຫຼັງທີ່ບ່າວຕັນຍັງບວດຢູ່ເນາະ ເປັນບໍລິເວນຫ້ອງນ້ຳເກົ່າ ບ່າວຕັນຍັງບວດຢູ່ເດ້ ມີດວງວິນຍານບໍ ຫຼືແມ່ນຫຍັງ ເປັນເດັກນ້ອຍທຸກຄົນ ມາເຂົ້າຝັນ ມາເຂົ້າຝັນວ່າກ່ອນທີ່ເຂົາເຈົ້າຈະດຸດນີ້ຫັ້ນນະ ວ່າມີຕົ້ນຕໍໝາກເຟືອງຕົ້ນໜຶ່ງ ຢູ່ແຖວນີ້ແຫຼະ ລະມີເພິ່ນມາຊີ້ວ່າມີຂຸດລົງໄປປະມານ 3 ແມັດນີ້ຊິເຫັນເປັນໄຫຄຳ ເພິ່ນວ່ານະ ນີ້ໃກ້ຕົ້ນໝາກເຟືອງຫັ້ນ. ຫຼັງຈາກບ່າວຕັນໄດ້ຝັນປະມານມື້ໜຶ່ງສອງມື້ ເຂົາເຈົ້າກໍມາດຸດເນາະ ແລ້ວບ່າວຕັນກໍມາເລາະເບິ່ງ ຕາມຄວາມຝັນຫັ້ນແມ່ນເພິ່ນວ່າຊິໝາຍຂີດແດງໄວ້ໃຫ້ນະ ແຕ່ວ່າບ່າວຕັນກໍບໍ່ໄດ້ມາຂຸດເນາະ ເພາະວ່າເຂົາເຈົ້າດຸດກ່ອນ. ແຕ່ວ່າຕາມຄວາມຝັນແມ່ນເພິ່ນຊິເອົາໄວ້ໃຫ້ ຝັງໄວ້ໃຫ້ປະມານ 3 ແມັດ ເພິ່ນວ່ານະ ເປັນດວງວິນຍານຂອງເດັກນ້ອຍທຸກຄົນ. ເພິ່ນວ່າຈະໄວ້ຢູ່ໃນຕໍໝາກເຟືອງນີ້ ນັ້ນຄືຕໍໄມ້ ຕໍໝາກເຟືອງຕົ້ນນັ້ນ ເພິ່ນວ່ານະ. ເພາະວ່າຕາມຄວາມຝັນນີ້ ບ່າວຕັນເຫັນຫ້ອງນ້ຳຢູ່ໝ່ອງນີ້ເນາະ ແລະກໍມາເບິ່ງກໍມີຫ້ອງນ້ຳຢູ່ຈຸດນີ້. ແລະທຸກຄົນ ໃນໝູ່ບ້ານນີ້ກໍຍັງມີຄວາມເຊື່ອກ່ຽວກັບພະຍານາກອີກໄດ໋ ໂດຍສະເພາະແມ່ນບໍລິເວນທາງນັ້ນເນາະ ບໍລິເວນທາງນັ້ນຄືປາກສາຍນ້ຳຍວງໄຫຼມາຈາກຈຸດນັ້ນ ປະກົບໃສ່ສາຍນ້ຳເທີນ ເປັນສອງສາຍນ້ຳ ກໍຄືສາຍນ້ຳຍວງກັບສາຍນ້ຳເທີນ ໄຫຼເຂົ້າມາລວມກັນຢູ່ນີ້. ແລະກໍບ້ານນີ້ກໍຍັງມີຄວາມເຊື່ອກ່ຽວກັບພະຍານາກ ໂດຍສະເພາະແມ່ນສາລານົກແອ່ນທຸກຄົນ ທີ່ມີຕຳນານຫຼາຍໆ ຕາມອັນພໍ່ແມ່ຂ້ອຍໄດ້ເລົ່າໃຫ້ຟັງລະແມ່ນ ສະໄໝແຕ່ກີ້ລະແມ່ນ ມັນມີບ່ອນໜຶ່ງເປັນກ້ອນຫີນ ເພາະວ່າແຕ່ກີ້ນ້ຳມັນຈະແຫ້ງກ່ອນນີ້ເນາະ ເປັນຫຼຸມ ນ້ຳນີ້ໃສ ປາຫຼາຍເດ້. ແຕ່ວ່າບັດເວລາເອົາສະວິງຫັ້ນນະ ຕັກລົງໄປນີ້ບໍ່ໄດ້ຈັກໂຕທຸກຄົນ ເປັນຮູເປັນອະໄລລົງໄປແບບນ້ຳໃສແທ້ໃສວ່ານະ ກໍຄືຈຸດໆນັ້ນເລີຍເນາະ. ມັນອາດຈະໄກໜ້ອຍໜຶ່ງ ແຕ່ວ່າມັນນັ້ນຄືເປັນສາຍນ້ຳນະ. ຖືວ່າໝູ່ບ້ານນີ້ກໍຍັງມີຄວາມເຊື່ອກ່ຽວກັບພະຍານາກເນາະ ທີ່ເພິ່ນຍັງຮັກສົມຮັກສາໃນໝູ່ບ້ານນີ້ກໍມີ. ນີ້ເປັນບໍລິເວນແຄມນ້ຳເນາະ ຈຸດໆນັ້ນລະເປັນປາກ ເປັນສາລານົກແອ່ນ ທາງໝູ່ບ້ານນີ້ເຂົາເອີ້ນ. ໂອ້ ແຕ່ກີ້ນີ້ ຖືວ່າເຂັດຢຳແຮງເດ້ທຸກຄົນເດ້ ຄົນໄປໃກ້ໄປອັນນັ້ນໄປນີ້ນີ້ບໍ່ໄດ້ເລີຍເດ້. ແຕ່ວ່າປັດຈຸບັນນີ້ເພິ່ນກະໄປຫຼາຍແລ້ວເນາະ. ນີ້ເລີຍນະທຸກຄົນ ບໍລິເວນນັ້ນຄືເປັນບໍລິເວນປາກນ້ຳຍວງ ເປັນທີ່ມາຂອງໝູ່ບ້ານນີ້ເນາະ ຄືວ່າໝູ່ບ້ານສົບຍວງ. ສົບຍວງນີ້ໃນພາສາແມນນີ້ ສົບນີ້ໝາຍຄວາມວ່າປາກທຸກຄົນ. ຖ້າເປັນພາສາແບບລາວໆເຮົາກໍຄືບ້ານປາກຍວງເນາະ ເປັນແມ່ນ້ຳສາຍສຳຄັນກໍຄືນ້ຳຍວງ ນ້ຳເທີນ ທີ່ເປັນສາຍນ້ຳຫຼໍ່ລ້ຽງຂອງຄົນເຂດນີ້ ແລະກະໂດຍສະເພາະແມ່ນຄວາມເຊື່ອກ່ຽວກັບຄວາມลี้ລັບທາງໃຕ້ນ້ຳເນາະ. ບໍລິເວນຈຸດໆນັ້ນແຫຼະທີ່ບ່າວຕັນເວົ້າວ່າເປັນສາລານົກແອ່ນເນາະ ທີ່ໄທບ້ານນີ້ກະ ປັດຈຸບັນນີ້ກະຍັງບໍ່ມີໃຜກ້າລົບຫຼູ່ດອກເນາະ ໃນຄວາມເຊື່ອ ເຮົາກໍຍັງເຊື່ອຍັງສັດທາຢູ່ຄືເກົ່າເນາະທຸກຄົນ ບໍ່ມີໃຜວ່າໄປລົບຫຼູ່ອີ່ຫຍັງດອກ. ທຸກຄົນ ແລະແລ້ວບ່າວຕັນກໍເດີນທາງມາຮອດບໍລິເວນເປັນວັດເກົ່າ ຫຼືວັດຮ້າງເນາະ. ປັດຈຸບັນນີ້ກໍບໍ່ໄດ້ມີເປັນສິ່ງກໍ່ສ້າງຕ່າງໆ ນີ້ກໍຄືວ່າເພິ່ນໄດ້ຍ້າຍໄປຢູ່ວັດໃໝ່ ກໍຄືຢູ່ແຖວລຸ່ມພຸ້ນເນາະ. ຍັງເຫຼືອໄວ້ແຕ່ເປັນເຂດທໍລະນີສົງ ກໍຄືເຂດວັດນັ້ນເລີຍເອງ. ແຕ່ວ່າບໍລິເວນນີ້ກໍເປັນອີກບໍລິເວນໜຶ່ງທີ່ຄົນແຕ່ກີ້ ໂດຍສະເພາະແມ່ນສະໄໝພໍ່ແມ່ ຫຼືວ່າສະໄໝບ່າວຕັນເອງ ກໍເປັນບ່ອນໜຶ່ງທີ່ຄົນຢ້ານທຸກຄົນ ເພາະວ່າຕອນຍ້າຍຂຶ້ນມາບ້ານເທິງນັ້ນ ກໍຄືບ້ານເທິງນັ້ນເນາະ ທີ່ເຮົາຂີ່ລົດລົງມາ ເພື່ອຍ່າງໄປເບິ່ງໂທລະທັດຄືກັນທຸກຄົນ ເພາະວ່າໜັງ ຫຼືວ່າລະຄອນນີ້ມັນແບບບໍ່ມີໂທລະທັດທຸກເຮືອນຫັ້ນນະ ຈຳເປັນຕ້ອງໄດ້ໄປເບິ່ງຢູ່ບ້ານລຸ່ມ ແລ້ວກະກາງຄືນມາກະພາກັນຍ່າງ ຍ່າງມາກະ ເດີມທີໝູ່ບ້ານນີ້ກະມີວັດ ວັດໜຶ່ງ ກໍຄືວັດນີ້ນະທຸກຄົນ ເປັນວັດປະຈຳໝູ່ບ້ານນະ ແລະ ວັດແຫ່ງນີ້ກະເຄີຍມີຕຳນານຫຼາຍຢ່າງເດ້ທຸກຄົນ ຄືຍ້ອນໄປເມື່ອບ່າວຕັນຕອນຍັງນ້ອຍເນາະ ລຸ້ນອ້າຍປະມານ ລຸ້ນກັນປະມານຢູ່ 7-8 ປີນະທຸກຄົນ ມາຫຼິ້ນຢູ່ໃນສາລາໂຮງທຳຢູ່ນີ້ ຫຼິ້ນປ່ຽນເສົາ ຫຼືວ່າຫຼິ້ນອັນຈັບເສົາສາລາປ່ຽນກັນໄປມານະ ຫຼັງຈາກມາຫຼິ້ນຢູ່ນັ້ນລະ ພາກັນເຮັດສຽງນັນນອງ ສຽງດັງແຮງຫັ້ນນະ ແບບຄວາມເປັນເດັກນ້ອຍຫັ້ນນະ ມັນແຂກອອກມາດ້ວຍຄວາມສຽງດັງ ປາກົດວ່າອ້າຍຄົນນັ້ນ ບໍ່ຮູ້ ບໍ່ແນ່ໃຈວ່າເປັນຫຍັງ ມານອນໄດ້ຄືນໜຶ່ງ ປາກຂອງລາວກະບ້ຽວທຸກຄົນ ອາດຈະເປັນເພາະສິ່ງສັກສິດທີ່ເພິ່ນຮັກສົມຮັກສາຢູ່ໃນວັດແຫ່ງນີ້ ເປັນທໍລະນີສົງເນາະ ດ້ວຍຄວາມສັກສິດຂອງພະພຸດທະສາສະໜາທີ່ເພິ່ນຮັກສົມຮັກສາຢູ່ນີ້ເນາະ. ອັນນີ້ກໍເປັນຕົ້ນແປກເດ້ ຕົ້ນແປກຫຼາຍປີແລ້ວ ຕົ້ນແປກ ຫຼືວ່າຕົ້ນສົນທີ່ເຂົາເຈົ້າອັນ ເອົາໄປອ້ອຍໄຟ ຫຼືວ່າດັງໄຟເນາະ. ເຮົາຈະສັງເກດຕົວນີ້ເລີຍ ນ້ຳມັນມັນນີ້ຫຼາຍໆເດ້. ອັນນີ້ເປັນບໍລິເວນວັດເກົ່າ ແລ້ວກະຄວາມພິເສດຂອງຕົ້ນອັນນີ້ມັນກໍຄືດອກຂອງມັນ ມັນຈະເປັນແບບນີ້ເນາະ. ນີ້ຄືດອກໄມ້ແປກ ຫຼືວ່າດອກຕົ້ນສົນ. ສ່ວນຫຼາຍເຮົາຈະພົບເຫັນຢູ່ທາງຊຽງຂວາງ ແລ້ວກະເປັນເຂດໜາວໆ ໂດຍສະເພາະແມ່ນຊຽງຂວາງ ແລ້ວກະທາງຫຼັກ 20 ບໍ່ໄດ້ມີທົ່ວໄປເດ້ ໃນເມືອງລາວເຮົາກະມີເປັນບາງເຂດເນາະ. ເຫັນຫຼາຍສຸດແມ່ນທາງແຂວງຊຽງຂວາງ ໄຊສົມບູນ ແລ້ວກະທາງເມືອງຄຳເກີດ ຫຼັກ 20 ເຮົາ ເພາະວ່າເຂດນີ້ເປັນເຂດໜາວ. ບໍລິເວນນີ້ນີ້ເຖິງຈະເປັນວັດເກົ່າ ແຕ່ກະທຸກຄົນກໍຍັງປະໄວ້ເປັນທໍລະນີສົງ ຫຼືວ່າເປັນເຂດພື້ນທີ່ຂອງວັດຢູ່ເນາະ ທີ່ທຸກຄົນຈະຕ້ອງເວລາມາເອົາໃບຄໍ ຫຼືວ່າມາຂໍໃບຄໍນີ້ກະໄດ້ບູຊົມບູຊາທຸກຄົນ. ເພິ່ນກໍຈະເກັບເອົາໄປເປັນເງິນລວມບ້ານ ເພື່ອຍາມສົງກອກສົງການມາ ຄູບາອາຈານຫຼືມາ ເພິ່ນກະຈະໄດ້ເອົາເງິນສ່ວນນີ້ໄປເຮັດບຸນເຮັດທານທຸກຄົນ. ຖືວ່າເປັນໃບຄໍນະ ທີ່ເຂົາເຈົ້າເອົາໄປມຸງຫຼັງຄົງຫຼັງຄາ ຖຽງໄຮ່ຖຽງນາ ຫຼືວ່າມຸງເຮືອນ. ແຕ່ວ່າປັດຈຸບັນນີ້ກະສັງກະສີມາເນາະ ມັນກໍເລີຍບໍ່ໄດ້ຮັບຄວາມນິຍົມປານໃດ ແຕ່ວ່າເຢັນໄດ໋ໃບອັນນີ້ນີ້. ແຕ່ວ່ານີ້ເປັນໝູ່ບ້ານ ວັດລ້າງ ວັດເກົ່າ. ໂຕນີ້ຫັ້ນເປັນຕົ້ນໝາກແງວ ຫຼືວ່າໝາກງຽວ ທີ່ເຂົາເຈົ້າເອົາໄປກິນສົ້ມທຸກຄົນ. ຍາມບ່າວຕັນຕອນຍັງນ້ອຍນີ້ ໝາກຫຼາຍໆເດ້ ຍາມມັນເປັນ ມັນແດງຮຸ່ງໝົດແຖວນີ້. ແຕ່ວ່າປັດຈຸບັນນີ້ກະບໍ່ຄ່ອຍເປັນໝາກແລ້ວເນາະ.